ທີ່ໄດ້ເບິ່ງໄດ້ຊົມແລ້ວກະພິຈາລະນາກັນເບິ່ງວ່າເປັນຈັ່ງໃດເນາະ ລະຫວ່າງທີ່ຕູ້ຄຳເວົ້າຖືກຕ້ອງບໍ່ ຄືບໍ່ຖືກຕ້ອງເນາະ ທີ່ສາວໄລເວົ້າວ່າ ເຮົາກະເອົາມາຂາຍເອົາເງິນ ເອົາແຂງໆມາກະ ອັນນີ້ຕູ້ຄຳຂໍຄັດຄ້ານເນາະ. ສ່ວນເລື່ອງລາວທີ່ນ້ອງມະນາວເພິ່ນດຸໝັ່ນຂະຫຍັນຂັນແຂງ ເລາະບ້ານເລາະປ່າ ກໍເປັນເລື່ອງລາວທີ່ດີເນາະ ແຕ່ວ່າເລື່ອງລາວທີ່ເພິ່ນຍັງຢືມເງິນ ຍັງບໍ່ລົ້ມເລີກຄວາມຄິດນີ້ກະ ຫຼາຍໆຄົນກໍແນະນຳໃຫ້ຂາຍງົວຊະເນາະ ເພື່ອເປັນການມາລົງທຶນໃໝ່ນັ້ນເອງເນາະຄັບເນາະ. ກະເປັນຄວາມຄິດ ຫຼື ຄວາມຄິດເຫັນ ຫຼື ຄວາມອອກຄວາມຄິດເຫັນຊ່ອຍກັນເນາະ ເພາະວ່າເຮົາໄປຢືມໃສກໍບໍ່ໄດ້ເດ້ພີ່ນ້ອງເນາະ ຢືມຍາພໍ່ກໍຍາພໍ່ກໍບໍ່ໃຫ້ ຢືມໃຜຫຼາຍໆຄົນກໍບໍ່ໃຫ້ຫັ້ນແຫຼະພີ່ນ້ອງເອີຍເນາະ ເພາະວ່າກໍຮູ້ໆກັນຢູ່. ຊຶ່ງສ່ວນຕົວຕູ້ຄຳເອງນີ້ກໍຊ່ອຍໄດ້ ແຕ່ວ່າຊ່ອຍໄດ້ບໍ່ຫຼາຍເນາະ ແລະກະຕູ້ຄຳກໍເຄີຍເຫັນທີ່ຜ່ານມາກໍຢ້ານມີບັນຫາຕາມມາ ເພາະວ່າຊ່ວງນີ້ຕູ້ຄຳກໍຍັງຢູ່ໃນຊ່ວງທີ່ແບບວ່າສ້າງໂຕ ຕັ້ງໂຕ ຢູ່ໃນຊ່ວງທີ່ກຳລັງບຸກເບີກເນາະພີ່ນ້ອງເນາະ. ຕູ້ຄຳຍັງຊ່ອຍຕົວເອງບໍ່ໄດ້ 100% ເນາະ ການທີ່ວ່າເຮົາຈະຊ່ອຍຄົນ ເຮົາຕ້ອງຊ່ອຍເຫຼືອຕົວເອງໃຫ້ສົມບູນແບບກ່ອນພີ່ນ້ອງເອີຍເນາະ. ເອົາ ກະປະມານນີ້ ຄລິບນີ້ກໍຝາກໄວ້ສ່ຳນີ້ ຂໍຂອບຄຸນຂອບຄຸນ. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກເດີ ພີ່ນ້ອງເອີຍເນາະ. ເອົາ ທັກທາຍສະບາຍດີກັນ ມື້ນີ້ກໍຢູ່ທີ່ເຮັດວຽກເຮັດງານຄືເກົ່າ ພີ່ນ້ອງເອີຍເນາະ. ບັນຍາກາດມື້ນີ້ກໍແດດຈະຮ້ອນໆ ຮ້ອນໆແດ່ຈັກໜ້ອຍໜຶ່ງ ເພາະວ່າຝົນບໍ່ຄ່ອຍຕົກເນາະ ແດດຊ່ວງນີ້ພີ່ນ້ອງ. ເອົາ ມື້ນີ້ກະບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ກະມື້ສອງມື້ເນາະ ຕູ້ຄຳບໍ່ລົງຄລິບ ແລ້ວກະໄດ້ເຫັນທາງຊ່ອງສາວໄລພີ່ນ້ອງເອີຍເນາະ ເຫັນນ້ອງມະນາວເລາະອີກແລ້ວພີ່ນ້ອງເອີຍເນາະ. ນ້ອງມະນາວເລາະຄັ້ງນີ້ກໍເປັນການເລາະທີ່ວ່າມີປະໂຫຍດເນາະ ເປັນການເລາະທີ່ວ່າມີລາຍໄດ້ພີ່ນ້ອງເອີຍເນາະ. ໄປເລາະປ່າ ເລາະໝູ່ບ້ານ ເລາະກາງບ້ານພີ່ນ້ອງເອີຍເນາະ. ເລາະປ່າຄືເລາະຫາໜໍ່ມົງໜໍ່ໄມ້ ຫາຂອງປ່າຂອງເຂົາມາຂາຍພີ່ນ້ອງເອີຍເນາະ ແລ້ວກໍມາເລາະຂາຍໃນໝູ່ບ້ານ ກໍເປັນການເລາະທີ່ຖືກຕ້ອງ ແລ້ວກໍການເລາະທີ່ມີລາຍໄດ້ ການເລາະທີ່ເລາະທຳມາຫາກິນ ເວົ້າງ່າຍຊະພີ່ນ້ອງເອີຍເນາະ. ກໍດີໃຈນຳ ແຕ່ວ່າຫຼັກໆເລີຍນີ້ ຄວາມຄິດຂອງນ້ອງມະນາວນີ້ຍັງບໍ່ລົ້ມເລີກພີ່ນ້ອງເອີຍເນາະ. ກໍຍັງເຫັນບໍ່ກີ່ຊົ່ວໂມງດອກພີ່ນ້ອງເອີຍເນາະ ຍັງບໍ່ຮອດ 12 ຊົ່ວໂມງດອກ ເຫັນຕູ້ສິດເພິ່ນອັບເດດລົງ ກະນ້ອງມະນາວໄດ້ໂທຫາຕູ້ສິດ ຢາກຢືມເງິນພີ່ນ້ອງເອີຍເນາະ. FC ຫຼືວ່າຫຼາຍໆຄົນກໍແນະນຳຈັ່ງຊີ້ພີ່ນ້ອງເອີຍເນາະ ໃຫ້ນ້ອງມະນາວນະຄຸຍກັບຜົວຂາຍງົວອອກໂຕໜຶ່ງຊະ ຂາຍງົວອອກໂຕໜຶ່ງ ແລ້ວກໍມາຫາເຮັດງານເຮັດວຽກ ແລ້ວກໍໄປຊື້ເອົາໃໝ່ພຸ້ນເນາະ ເພາະວ່າງົວມີສອງໂຕ. FC ກໍແນະນຳແບບຊີ້ຢູ່ໄດ໋ພີ່ນ້ອງ ເພາະວ່າເຮົາຊື້ງົວ ຊື້ສັດ ຫຼືວ່າຊື້ຫັ້ນຊື້ນີ້ໄວ້ນີ້ ໄວ້ເພື່ອຫຍັງ? ໄວ້ເພື່ອຍາມຈຳເປັນ ເພື່ອຕ້ອງໃຊ້ແບບຊີ້ແຫຼະເນາະພີ່ນ້ອງເນາະ. ຢ່າງເຊັ່ນທອງຄຳເນາະ ເຮົາຊື້ທອງນີ້ກໍຊື້ມາໃສ່ເພື່ອໃຫ້ມີບາລະມີ ຫຼືວ່າຊື້ໄວ້ເວລາຍາມຈຳເປັນເງິນຂາດກະເປົາກໍພໍໄດ້ຂາຍເນາະພີ່ນ້ອງເນາະ ກໍດີອີກຢ່າງໜຶ່ງພີ່ນ້ອງເອີຍເນາະ. ແຕ່ວ່າຕູ້ສິດເພິ່ນບອກແນະນຳໃຫ້ ກະລາວວ່າບໍ່ຂາຍ ຊື້ໃຫ້ແມ່ລ້ຽງລາວວ່າເນາະ. ກະເຂົ້າໃຈເນາະພີ່ນ້ອງ ຊື້ໃຫ້ແມ່ລ້ຽງ ແຕ່ວ່າຕູ້ຄຳກໍຍັງຊື້ໄວ້ ແຕ່ວ່າເວລາເຮົາຈຳເປັນກໍໄດ້ຂາຍເນາະ ຂາຍອອກແລ້ວກໍຊື້ໃໝ່ພີ່ນ້ອງ ເພາະວ່າງົວຊຸມື້ນີ້ມັນກໍບໍ່ຄ່ອຍແພງປານໃດເນາະ. ນີ້ຄືຫຼາຍໆຄົນແນະນຳພີ່ນ້ອງເອີຍເນາະ. ແຕ່ວ່າທາງນ້ອງມະນາວກໍບໍ່ເນາະ ອ້າຍເກດກໍບໍ່ກ້າຂາຍບໍ່ ຫຼືວ່າແນວໃດເນາະ ກໍເປັນອ້າຍເກດແຫຼະເປັນຄົນຊື້ພີ່ນ້ອງເອີຍເນາະ. ເພາະວ່າເປັນຫຍັງຈຶ່ງແນະນຳແນວນີ້ ເພາະວ່ານ້ອງມະນາວກັບຜົວນີ້ກໍບໍ່ໄດ້ລົ້ມເລີກຄວາມຄິດທີ່ຈະມາໄທເນາະ ແລ້ວກໍຫາຢືມເງິນ ຮູ້ວ່າຢືມບໍ່ໄດ້ກໍນ້ອງກໍບໍ່ໄດ້ລົດລະຄວາມພະຍາຍາມໃດພີ່ນ້ອງເອີຍເນາະ. ກໍຍັງຫາຄືເກົ່າເນາະ ຫາຢືມຄືເກົ່າ. ຫຼາຍໆຄົນ FC ກໍແນະນຳໃຫ້ຂາຍງົວຫັ້ນເນາະ ເປັນສົມບັດຂອງເຮົາທີ່ຫາໄວ້ພີ່ນ້ອງ. ແລະແລ້ວລາວກະບໍ່ໄດ້ເລີກຄວາມຄິດນີ້ເນາະ ກະຍັງໂທມຢືມຕູ້ສິດ ແລ້ວກະຍັງຫາໜໍ່ມົງໜໍ່ໄມ້ ຂາຍ ພີ່ນ້ອງເນາະ ກໍເປັນການທີ່ດີ ເລື່ອງລາວທີ່ດີ ຖ້າວ່າຫາໜໍ່ໄມ້ຂາຍກໍເນາະ ເພື່ອລ້ຽງຊີບເຮົານີ້ແຫຼະ ພີ່ນ້ອງເອີຍ. ເຖິງແມ້ວ່ານ້ອງຊິສັບໜໍ່ໄມ້ ຫາໜໍ່ໄມ້ມາແບບບໍ່ຖືກໃຈລູກຄ້າ ຫຼືວ່າສັບໜໍ່ໄມ້ມາບໍ່ງາມເນາະ ກະບໍ່ວ່າກັນ ເຮົາກໍເຂົ້າໃຈນ້ອງເນາະ ຄືສາວໄດ້ເວົ້າວ່າ ດຽວໜ້ອຍຈົ່ມນີ້ ຄັບ ຈົ່ມໄປຊັ້ນແລ້ວ ຄົນມີວຽກເນາະ ຄືສາວໄດ້ວ່າໄປສັບເອົາຫົວໂປໂປໃຫຍ່ໆ ອັນແຂງໆມັນຫັ້ນ ເຮົາມາຂາຍເອົາເງິນເນາະ ອັນນີ້ກະ ຕູ້ຄຳວ່າບໍ່ໂອເຄປານໃດ ຄຳເວົ້າໂຕນີ້ເນາະ ເພາະວ່າເຮົາກໍຄິດເຖິງລູກຄ້າ ເຮົາຄ້າຂາຍຕ້ອງຊື່ສັດຕໍ່ລູກຄ້າເນາະ ເຮົາກໍຄິດເຫັນ ເຂົາເອົາເງິນຊື້ໃດ໋ ບໍ່ໄດ້ເອົາໃບໄມ້ຊື້ເນາະ ເຈົ້າຊິໄປວ່າ ໄປໃຫ້ນ້ອງມະນາວສັບໜໍ່ໄມ້ຫົວໂປແຂງໆມາຂາຍ ໂຢເນາະ ບໍ່ແມ່ນ ອັນນີ້ຕູ້ຄຳຂໍຄັດຄ້ານກັບຂໍ້ນີ້ຫັ້ນນະ ພີ່ນ້ອງເອີຍເນາະ ນ້ອງມະນາວເພິ່ນກໍໄປສັບແບບວ່າເອົາແຕ່ຍອດອ່ອນໆ ຍອດປາຍໆ ແລ້ວກໍມາສອບມາປອກ ມັນກໍຄືນ້ອຍລົງເນາະ. ນີ້ແຫຼະຄວາມຊື່ ຄວາມບໍ່ຈັກ ຫຼືວ່າຄວາມຊື່ສັດຫັ້ນແຫຼະ ພີ່ນ້ອງເອີຍເນາະ ເອົາແຕ່ຍອດໆໃຫ້ລູກຄ້າເລີຍ ແຕ່ຜູ້ແນະນຳ ສາວໄລແນະນຳຂໍ້ນີ້ກະບໍ່ຖືກຕ້ອງປານໃດເນາະ ຕູ້ຄຳຂໍຄັດຄ້ານເດີຂໍ້ນີ້ເນາະ ເພາະວ່າລູກຄ້າ ຫຼືວ່າຄົນທີ່ຊື້ກະເພິ່ນເອົາເງິນຊື້ເນາະ ບໍ່ໄດ້ເອົາໃບໄມ້ຊື້ ເຮົາກະຕ້ອງຫາຂອງດີໆ ຫຼືຊື່ສັດຕໍ່ລູກຄ້າ ພີ່ນ້ອງເອີຍເນາະ. ເອົາ ກະເປັນຈັ່ງໃດໄປ ດຽວຕູ້ຄຳຈະພາໄປເບິ່ງໄປຊົມຄລິບນຳກັນ Let's go. ມາແລ້ວແມ່ ມາຊື້ໜໍ່ໄມ້ຊ່ອຍລາວນະ ຍາຍອົບ. ກິນແກງກິນນີ້ເນາະ ໜໍ່ໄມ້. นี่คือวิดีโอขายของที่ฉันเพิ่งเจนมาใน 1 วินาที นานๆ ทีจะได้ ກິນນີ້ເນາະ ໜໍ່ໄມ້ ແກງໜໍ່ໄມ້ແລ້ວເດີ ພາກັນມາຂາຍບາດນີ້ ຫາກະເອົາມານີ້ບໍ່? ແມ່ນ ກະເອົາມານີ້ ມາແມ່ ມາເລືອກເບິ່ງຢູ່ຫະ ບໍ່ ມາເລືອກເບິ່ງກ່ອນ ມາເລືອກເບິ່ງຢູ່ຫະ ເນາະ ຢູ່ເຮືອນພໍ່ວັນທາເພິ່ນມາຂາຍ ໄປຫາມື້ນີ້ບໍ່? ຫາມື້ນີ້ ຄືບໍ່ແຖມຜັກກະແຍງນຳໜ້ອຍເນາະ ໄປກັບໃຜນະ? ແຖມຜັກກະແຍງກະແຖມໃສ່ນຳແມ່ ບັດໜ້າຜັກກະແຍງນຳເດີ ມີຍ່ອມອືໃສ່ຍ່ອມອືພ້ອມ ຄັກດີເນາະລູກຄ້າກະ ເອົາມາແລ້ວກະແກງແລ້ວເນາະ ອັນນີ້ເພິ່ນຊິໄປຫາຜັກກະແຍງ ເພື່ອຊິໄປຫາຢານາງ ເພິ່ນຊິໄປຫາຫຍັງ ຊິໄປກິນຫຍັງ ເພິ່ນຊິໄປກິນ ໜໍ່ໄມ້ກະຍອດງາມຢູ່ບໍ່ນີ້ ມັນບໍ່ມີບໍ່ມະນາວ ຄືມີແຕ່ຍອດນັ້ນແທ້ ບໍ່ງາມຊ້ຳ ເຮັດຖົງ 5,000 ພໍດີເນາະ ຖົງ 5,000 ບໍ່ໄດ້ບໍ່? ບໍ່ໄດ້ເດ້ ໄດ້ຖົງ 10 ເອົາເຕີເຖົ້າ ເອົາ ຄຳຖົງ 5,000 ຍັງວ່າຊິເອົາມາຕົ້ມຈ້ຳແຈ່ວເນາະ ສອງຖົງ 15 ດິ ເອົາ ມັນກະຍອດບໍ່ໄດ້ງາມປານໃດເນາະ ຍອດກະບໍ່ງາມປານໃດ ຍອດນ້ອຍໆໜຶ່ງ 15 ກະ 30 ໜໍ່ໄມ້ມັນກະຊິອຶດໄດ້ ໜໍ່ໄມ້ກະ ມັນອຶດເດ້ ບໍ່ນະ ຕູ້ນີ້ຄືນ້ອຍແທ້ນີ້ ບໍ່ ລາວບໍ່ໄດ້ເຂົ້າຮອດດົງຕິບໍ່ ລາວເອົາແຖວຫ້ວຍຊາຍນີ້ບໍ່? ຫາແຖວຫ້ວຍຊາຍບໍ່ ເຂົ້າວັງດົງ ທັງດົງພຸ້ນ ຄັກ ເຂົາເອົາມາຄືຍອດໃຫຍ່ແທ້ ຢ່າໄປຕູ້ ອັນນີ້ນະ ໜ້າຕູ້ເຈົ້າເບິ່ງນີ້ ພວກທາງບ້ານສົມບ້ານຫຍັງມາຫາໄດ້ ແມ່ນ ມັນ ໜ້າຕູ້ເຈົ້າເບິ່ງນີ້ນະ ມັນໂຕນ້ອຍ ຍອດນ້ອຍເນາະ ນ້ອຍແຮງເລີຍເດ້ນະ ຊື່ວ່າໜໍ່ໄມ້ນີ້ແມ່ນຫັກເອົາໂລດນະເນາະນີ້ ຊື່ວ່າໜໍ່ໄມ້ເອົາເລີຍ ຈັກຖົງເບິດຫັ້ນນະ? ສີ່ຖົງ ຊິເລາະໄປຮອດໃສອັນນີ້ນະ? ເໜືອ ເລາະໄປຮອດເໜືອ ເລາະໄປຮອດໃສເດ້ ບາດຮອດເໜືອ ເຮືອນສາວໄລເຈ້ ເດີເລີຍຢູ່ເຮືອນສາວໄລ ເຂົາວ່າບໍ່ມີຜູ້ຊື້ນີ້ ບໍ່ ບໍ່ຮອດພຸ້ນດອກ ບໍ່ ຮອດແຕ່ອັນແຖວເຮືອນຄູນ້ອຍນີ້ ຊິໄປໃຫ້ລາວຢູ່ຫັ້ນ ຄັນບໍ່ມີຜູ້ຊື້ກໍກັບມາ ກັບມາແລ້ວ ເຈົ້າຄືບໍ່ມ້ຽນຂາຍຕະຫຼາດນັດມື້ອື່ນ? ຕົ້ມມ້ຽນຂາຍຕະຫຼາດນັດມື້ອື່ນບໍ່ຂາຍກວ່າ ໄປຂາຍໂລດ ນັ່ງເຂົ້າແກງຕອນແລງ ບໍ່ ຄຳວ່າເວົ້າພື້ນວ່ານັ້ນນະ ບໍ່ຊື້ບໍ່? ຮະ? ບໍ່ຊື້ຕິ? ນະ ຄືພ້າວແທ້ ໜໍ່ໄມ້ສີ່ຖົງໜຶ່ງກະ ສາວໄລລາວຊິຊື້ຊ່ອຍຢູ່ ເນາະ ໜໍ່ໄມ້ສີ່ຖົງຄືພ້າວແທ້ນີ້ ຫຼືວ່າທັນໄດ້ກິນເຂົ້າບໍ່? ກິນແລ້ວ ໄດ້ສັກພັກ ກວ່າໂຕບໍ່ຢາກໄດ້ ບໍ່ ຫຼືວ່າທັນນັ້ນບໍ່ ຫຼືວ່າພ້າວໄປຂາຍບໍ່? ນ້ຳກ່ອນ ເອົາໄປກິນ ກິນ ເພິ່ນກໍໄປກິນນ້ຳເຢັນພຸ້ນ ເຢັນປານໃດ ເຢັນໜ້ອຍໜຶ່ງ ໄປກັບຜົວບໍ່ນະ ໄປຫາໜໍ່ໄມ້ນະ? ໂຕໄປຊິໄປວ່າເຈົ້າບໍ່ໄປໄດ້ ໂອ້ ເວົ້າບໍ່ໄດ້ເດ້ ບາງທີໄປກັບແມ່ກັບຫຍັງກັບນ້ອງກັບນຸ່ງວ່າເນາະ ໄປຫາໜໍ່ໄມ້ກັບຜົວ ພີ່ນ້ອງເອີຍ ເພິ່ນຫາໜໍ່ໄມ້ໄລ່ ໃຫ້ມີເງິນ 30 ຮະ? ມີເງິນ 30 ຫາມາມື້ນີ້ນະ ສອງຖົງ 15 ບໍ່ ນັ້ນກໍຖົງ 4,000 ຖົງ 4,000 ນັ້ນຂາຍເລາະມານີ້ບໍ່? ຂາຍເລາະມານີ້ຫາກໍໄດ້ເງິນ 30 ແມ່ນ. ຫາກໍໄດ້ຂາຍສາມຖົງ. ເອີ ເວົ້າແລ້ວກໍໜໍ່ໄມ້ເຈົ້າກໍຫຼາຍຖົງເຕີບຢູ່ເນາະ. ເຈັດຖົງ. ເຈັດຖົງ. ພໍລະຈັ່ງບໍ່ຫຼຸດໄດ້. ພໍລະຈັ່ງບໍ່ຫຼຸດແລ້ວເນາະ ລາວຂາຍລາວມາກໍໄດ້ຮອດ ບໍ່ຫຼາຍເດ້ເນາະ ຫຼຸດໜຶ່ງບໍ່ໄດ້ແລ້ວ. ເອີ ຄຳເລາະຂາຍຊີ້ນະ ເພິ່ນບໍ່ໄດ້ຫຼຸດໄດ້ ບັດລົງຕະຫຼາດນັດນະເພິ່ນຫຼຸດເດ້ນີ້ນະ. ເອົາຄູນ 5,000 ເພິ່ນ ໂອ້ຍ ໄດ້ຢູ່ 10 ກໍບໍ່ໄດ້ນະ. ເອີ 15 ກໍບໍ່ໄດ້ ບໍ່ນຳ. ມັນນ້ອຍເດ້ ຊ່ຳບໍ່ຕີດີ. ໜໍ່ໄມ້ເຜົາມັນນ້ອຍບໍ່? ນ້ອຍ. ອັນນີ້ບໍ່ໄດ້ນ້ອຍ ນີ້ມັນໃຫຍ່ບໍ່ ອັນນີ້ນະ? ບໍ່ ໜໍ່ໄມ້ໄລ່ມັນກໍບໍ່ໃຫຍ່ປານໃດແລ້ວເນາະ. ຫາກແຕ່ວ່າມັນເປັນໜໍ່ໄມ້ໄລ່ ໜໍ່ໄມ້ແຊບຕິ. ເອີ ໄປຫາແຕ່ຫ້ວຍຊາຍນີ້ແຫຼະ. ຫ້ວຍຊາຍເນາະ ລະມັນມີຫ້ວຍຊາຍລະມັນແຫຼະ. ເອີ ບໍ່ໄດ້ເຂົ້າຮອດດົງຊ້ຳ. ບໍ່. ບໍ່ຈັກບໍ່? ບໍ່ຈັກທາງອອກທາງເຂົ້າ. ບໍ່ຈັກທາງອອກທາງເຂົ້າ ຢ້ານດົງ. ຊື້ເຫຼົ້າເດີ ສຳພາດນີ້. ບໍ່ຊື້ກໍບໍ່ຮ້າຍຕິນີ້ເຮີ. ບໍ່ຮ້າຍດອກ. ເອີ ບໍ່ຊື້ກໍບໍ່ຮ້າຍຕິເນາະ ເວົ້າໃດກະ. ເອີ ເຮົາກໍຕ້ອງເບິ່ງກ່ອນແຫຼະ ເຫັນວ່າຂອງຄ້າຂອງຂາຍບໍ່ ເຫັນວ່າກະ. ພຸ້ນລະ ຍັງເຫຼືອ ຍັງເຫຼືອສີ່ຖົງເນາະ. ນີ້ຂາຍໃຫ້ຜູ້ບ້ານທາເພິ່ນ ຜູ້ບ້ານທາເພິ່ນມາແລ້ວ ລອງຖາມເພິ່ນຢູ່ ເອົາບໍ່ໜໍ່ໄມ້ເສືອ. ຊື້ແລ້ວວ່າເມຍລາວເກັ່ງນະ. ເຫັນລາວກໍແລ່ນປົບແລ້ວ. ເຫັນລາວກໍແລ່ນປົບແລ້ວ ເຫັນໜໍ່ໄມ້ເນາະ. ຄຳນຳຄົນບໍ່ໄດ້ກິນໜໍ່ໄມ້ຊ້ຳເນາະ. ໄລ່ງົວເດີ ຫຳບໍ່ຊວນ. ມາດິນບໍ່ຈັນ ຊວນໄດ້. ຢູ່ເຮືອນເອື້ອຍນະ ໄຟຟ້າລັບ ໄຟຟ້າລັບແລ້ວມາສາກແບັດໂທລະສັບ. ເອົາ ພີ່ໄປລັບໄປ. ອ້າວ ເພິ່ນວ່າບໍ່ໄດ້ລັບເນາະ. ກໍເລີຍ ລາວກໍລັບຄືກັນ. ລັບບໍ່? ລັບຫາກໍມາ. ມາເລີຍ. ມາກິນນີ້ໄດ້. ເອີ ລັບແຕ່ວານນີ້ໄດ໋. ຄືນນີ້ກໍເບິດຄືນ. ຄືນນີ້ກໍເບິດຄືນ. ເອີ ຫາກໍມານີ້ຕິ. ລັບກໍເວັນລັບປານໃດລະ ພໍດີແຮງໜ້ອຍ ເອີ ກໍຄ່ອຍ ມາສາຍດຽວບໍ່? ໄປບໍ່ຮຸ່ງຄັກປານໃດເດ້. ບໍ່ຈັກຕອກຜ້າເຖິງມືເດີ ວ່າຄືນນີ້. ບໍ່ ໂຕຄືບໍ່ຂຸດຈິລໍມາຂາຍ ເຂົາໄປຂຸດຄືໄດ້ຫຼາຍແທ້ມະນາວ. ມີຢູ່ ກວຍເປັນແຖວລົງພຸ້ນ. ໂຕກໍໄປຫາໜໍ່ໄມ້ແດ່ ແລ້ວກໍຂຸດຈິລໍແດ່ເນາະ ມັນຈັ່ງໄດ້ສອງຢ່າງເນາະ. ໄດ້ຊິຊື້ຊ່ອຍໂຕຢູ່. ຖ້າມັນຈິລໍກັນຊິຊື້ຊ່ອຍຢູ່ນະ ມື້ນີ້ກັນຊື້ນະ ເບິ່ງຢູ່ນີ້ ໂຕ 500 ບໍ່? ໂຕເອົາ 500 ແລ້ວກັນຊື້ນະ. ສາມໂຕພັນຫັ້ນຕິ. ທາງອື່ນໄປຂຸດ. ທາງໝໍບາງຊື້ສາມໂຕພັນ ອັນນີ້ເຂົາມາຂາຍແລ້ວມັນກະເທີນນະ ກໍເລີຍຊື້ຂອງເຂົາເລີຍ. ສາມໂຕພັນແລ້ວເຂົາຂາຍນະ. ສາມໂຕພັນ ໂຕຊື້ໄປຂຸດກວ່າ ໄປຫາໜໍ່ໄມ້ ໂຕກະຖືຂອງນຳ ເຫັນມັນຈິລໍກໍຂຸດ ເຫັນໜໍ່ໄມ້ກໍເອົາເນາະ. ໄປກັບຜົວກັບເມຍຢູ່. ກໍຈິດຍັງໄວເວັນມາ 5 ໂມງແລ້ວນີ້. 5 ໂມງແລ້ວວ່າຕອນນີ້ ດຽວມັນກໍຮ້ອນແດດແທ້ຊະ. ແລ້ວສາວບ້ານນາເພິ່ນໄປຫາອັນຍ່າງເລາະເນາະ ເລາະໄປຮອດໃສນີ້. ໂຕແກງກິນໄດ້ບໍ່ນີ້ນະ? ບໍ່ ຕົ້ມເອົາ. ຕົ້ມເອົາ. ຄືຍອດບໍ່ງາມແທ້ມະນາວບໍ່? ສັບບໍ່ເປັນ. ມັນບໍ່ມີ. ຫຼືວ່າໂຕຫາໜໍ່ໄມ້ບໍ່ເປັນ ສັບບໍ່ເປັນເຈົ້ານີ້? ສັບບໍ່ເປັນ. ຮະ? ເປັນຢູ່. ມັນເຈ້ຍໆ ຊ່ຳ. ຮະ? ຈັບໜໍ່ໄມ້ກໍເຈ້ຍໆ ຊ່ຳ. ຮະ? ຈັບໜໍ່ໄມ້ກໍເຈ້ຍໆ ສັບເອົາແຕ່ຍອດແຍກມັນ. ແມ່ນບໍ່? ແມ່ນບໍ່ ເຂົາເວົ້າຈັບໜໍ່ໄມ້ບໍ່ເປັນ. ແລ້ວມັນຫາກິນລຸໂພດ ສັບໜໍ່ໄມ້ຍັງບໍ່ເປັນ. ເລື່ອງເທື່ອຫັກເອົາໂລດ. ຫັກເອົາໂລດ. ແມ່ນ ເວົ້າແມ່ນຖືກແລ້ວ ເນາະ. ໂອ້ຍ ໜໍ່ໄມ້ກໍຈັບ ຄັນພວກເຂົາສັບເປັນສັບ ມັນຊິໂປທັງລຸ່ມ ມັນກໍຊິໃຫຍ່ເນາະເຮີ້ຍ. ເອີ ລາວສັບເອົາແຕ່ຍອດ ມັນຄືນ້ອຍເນາະ. ມັນ ແມ່ນ ຄັນວ່າເຈົ້າໄປຫາໜໍ່ໄມ້ຂາຍເດີ ຂ້ອຍຊິບອກເດີ ເຈົ້າຕ້ອງສັບໃຫ້ມັນໃຫຍ່ໆ. ເອີ ແລ້ວມັນຊິຄືໃຫຍ່. ອັນນີ້ເຈົ້າສັບເອົາສວຍ ແລ້ວມັນເອົາແຕ່ປາຍມັນແມ່ນບໍ່? ມັນຄືນ້ອຍແມ່ນບໍ່? ເອີ ເຈົ້າຕ້ອງສັງເກດເຫງົ້າມັນຊິໃຫຍ່ ເຈົ້າສັບລົງເລິກໆ ເລີກໆ ເດີ. ແກ່ກໍຢ່າມັນ ເຮົາບໍ່ໄດ້ກິນ ເຮົາຂາຍເອົາເງິນ. ແກ່ມາຊອບອີກແລ້ວນີ້ນະ ຊອບອີກແລ້ວ. ຮະ? ມາຊອບອີກນີ້. ປ້າ ສັບອ່ອນໄດ້ມາຍັງຊອບຢູ່ເດ້ ສຶກພໍຈັ່ງນ້ອຍແລ້ວຊະ. ດີເລາະໄປເນາະ. ໃຊ້ເລາະໄປຮອດໃສບັດນີ້ ຊິເລາະໄປຮອດໃສບັດນີ້? ເບິດຢູ່ດອກ ສີ່ຖົງນີ້ ເຂົ້າແກງແມ່ນແກງ ເລາະຂຶ້ນຮອດເຮືອນບໍ່ແສນພຸ້ນລະຕິ. ພໍດີແກງບາດໜຶ່ງເຂົາຊື້. ເລາະໄປເດ້. ດຽວເລາະໄປ. ໄປແລ້ວແມ່ນເດີ. ເອີ ໄປ ໄປຊະ ເອື້ອຍຍັງບໍ່ໄດ້ຊື້ດອກ ເພາະວ່າກິນແລ້ວເດ້ ມື້ກີ້ນີ້ກໍກິນແກງໜໍ່ໄມ້ ມື້ກີ້ນີ້ ໄປເລາະໄປ. ເອີ ຄ່ະ ພີ່ນ້ອງ ຕັດພາບມາທາງນ້ອງມະນາວເພິ່ນມາຂາຍໜໍ່ໄມ້ໃຫ້ທາງແມ່ນ້ອງອານຸນເພິ່ນ ພີ່ນ້ອງເອີຍເນາະ. ເອີ ສະບາຍດີອີກເທື່ອໜຶ່ງເດີ. ເຈົ້າ ເບິດເດ້. ໂອ້ ເອົາເໝົາເບິດເລີຍບໍ່ນະ? ອໍ ເຫຼືອສອງຖົງ. ເອີ ເຫຼືອສອງຖົງ ຂາຍໃຜຊະ ທີ່ຜ່ານມາຄືເຫຼືອສີ່ຖົງຕອນນະ? ຂາຍອັນນະ ເມຍຜູ້ບ້ານເດັ່ນ. ຂາຍເມຍຜູ້ບ້ານເດັ່ນ. ແມ່ນ. ໂອ້ ຈະມາຈະແວ່ຫັ້ນອີກ. ເອົາລະວ່າ ເອີ້ນ ລາວເອີ້ນຈັ່ງໃດ? ອໍ ລາວເອີ້ນຊື້. ແມ່ນ. ເອີ ລາວເອົາຊ່ອຍສອງຖົງ. ແມ່ນ. ນີ້ ໄດ້ຈັກຖົງ? ເຈັດຖົງ. ໄດ້ເຈັດຖົງ ແມ່ນ ໄດ້ຫຼາຍເຕີບ. ຄືວ່າແລ້ວ ຫຼັງຈາກທີ່ໄດ້ເບິ່ງໄດ້ຊົມແລ້ວກະພິຈາລະນາກັນເບິ່ງວ່າເປັນຈັ່ງໃດເນາະ. ລະຫວ່າງ ທີ່ທຸກຄຳເວົ້າຖືກຕ້ອງບໍ່ ຄືບໍ່ຖືກຕ້ອງເນາະ ທີ່ສາວໄລເວົ້າວ່າ ເຮົາກະເອົາມາຂາຍເອົາເງິນ ເອົາແຂງໆມາກະ ອັນນີ້ທຸກຄຳຂໍຄັດຄ້ານເນາະ. ສ່ວນເລື່ອງລາວທີ່ນ້ອງມະນາວເພິ່ນດຸໝັ່ນຂະຫຍັນຂັນແຂງ ເລາະບ້ານເລາະປ່າ ກະເປັນເລື່ອງລາວທີ່ດີເນາະ. ແຕ່ວ່າເລື່ອງລາວທີ່ເພິ່ນຍັງຢືມເງິນ ຍັງບໍ່ລົ້ມເລີກຄວາມຄິດນີ້ກະ ຫຼາຍໆຄົນກະແນະນຳໃຫ້ຂາຍງົວຊະເນາະ ເພື່ອເປັນການມາລົງທຶນໃໝ່ນັ້ນເອງເນາະຄັບເນາະ. ກະເປັນຄວາມຄິດ ຫຼືຄວາມຄິດເຫັນ ຫຼືຄວາມອອກຄວາມຄິດເຫັນຊ່ອຍກັນເນາະ ເພາະວ່າເຮົາໄປຢືມໃສກະບໍ່ໄດ້ເດ້ພີ່ນ້ອງເນາະ. ຢືມຍາພໍ່ກະ ຍາພໍ່ກະບໍ່ໃຫ້ ຢືມໃຜຫຼາຍໆຄົນກະບໍ່ໃຫ້ຫັ້ນແຫຼະພີ່ນ້ອງເອີຍເນາະ ເພາະວ່າກະຮູ້ໆກັນຢູ່. ເຊິ່ງສ່ວນຕົວຕຸຄຳເອງນີ້ກະຊ່ອຍໄດ້ ແຕ່ວ່າຊ່ອຍໄດ້ບໍ່ຫຼາຍເນາະ. ແລະກະຕຸຄຳກະເຄີຍເຫັນທີ່ຜ່ານມາກະຢ້ານມີບັນຫາຕາມມາ ເພາະວ່າຊ່ວງນີ້ຕຸຄຳກະຍັງຢູ່ໃນຊ່ວງທີ່ແບບວ່າສ້າງໂຕ ຕັ້ງໂຕ ຢູ່ໃນຊ່ວງທີ່ກຳລັງບຸກເບີກເນາະພີ່ນ້ອງເນາະ. ຕຸຄຳຍັງຊ່ອຍຕົວເອງບໍ່ໄດ້ 100% ເນາະ. ການທີ່ວ່າເຮົາຈະຊ່ອຍຄົນ ເຮົາຕ້ອງຊ່ອຍເຫຼືອຕົວເອງໃຫ້ສົມບູນແບບກ່ອນພີ່ນ້ອງເອີຍເນາະ. ເອົາ ກະປະມານນີ້ ຄລິບນີ້ກະຝາກໄວ້ສ່ຳນີ້. ຂໍຂອບຄຸນຂອບຄຸນ FC ຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລ ກົດແຊ ກົດຕິດຕາມ ແລະ ກົດ Subscribe ໃຫ້ ຂອບຄຸນຂອບຄຸນເດີເນາະ. ສຳລັບຄລິບນີ້ ຕຸຄຳກະຊິໄດ້ຂໍຕົວກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.